ອ້າວ ຫຼາຍສະມາຊິກມາແລ້ວພີ່ນ້ອງ ຖືວ່າຫຼາຍແຮງມາແລ້ວບັດນີ້. ເອົາລູກແລ້ວເນາະ ຖາມຫຍັງເພິ່ນກໍບໍ່ເຂົ້າໃຈ. ປູ້ ຢູ່ລຸ່ມພຸ້ນ ຢູ່ໃຕ້ກົ້ນເຫວເດ້ທ່ານຜູ້ຊົມ. ນີ້ບ້ານ ອັນທີມງານເຮົາມາແລ້ວ ມາຕົ້ມໄກ່ແລ້ວເນາະ ໂຕບັກໃຫຍ່ນີ້. ກະທຽມໃຫ້ຕະຢາໄດ້. ຕະຢາຈະອານເດ້. ເປັນຄັ້ງທີສອງເດ້ ແຕ່ກໍບໍ່ມີ ໄປຕັກເອງທ່ານຜູ້ຊົມ. ຢ້ານຄັນໄດຊິຫັກກັນນະ ຄັນໄດນ້ອຍໆ ອີ່ຫຼີຄັນໄດຫັ້ນ. ນີ້ແຫຼະທ່ານຜູ້ຊົມເອີຍ ວິຖີຊີວິດໃນຍາມແລງໆ ຂອງເຂດຊົນນະບົດເນາະ ທັງ 10 ໂຕ. ໂອ້ ຫຼາຍແທ້ ລູກມັນ 10 ໂຕ ພີ່ນ້ອງເອີຍ ບໍ່ເຕັມ. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ. ມື້ນີ້ບ່າວແກ້ວໄດ້ເດີນທາງຢູ່ທີ່ໝູ່ບ້ານແຫ່ງໜຶ່ງ ກໍຄືເປັນໝູ່ບ້ານທີ່ລຶກລັບ ພີ່ນ້ອງເອີຍ ຫຼືວ່າໝູ່ບ້ານທີ່ຢູ່ໃນກົ້ນເຫວລຶກ. ເຮົາລົງພູລົງມາ ເພື່ອຊິມາຮອດບ້ານປະມານ 2 ກິໂລເນາະ. ປ້າ ທີມງານເຮົາຄ່ອນຂ້າງລຳບາກຫຼາຍພີ່ນ້ອງ ເບຣກລົດເກືອບບໍ່ຢູ່ທ່ານຜູ້ຊົມເອີຍ. ແຕ່ເສຍດາຍບໍ່ໄດ້ຖ່າຍນຳທາງເນາະ ເພາະວ່າມັນຖ່າຍຍາກພີ່ນ້ອງ ເປັນເສັ້ນທາງພູຄານບໍ່ ພຸ້ນຢູ່ເທິງພຸ້ນແຫຼະ ທາງທີ່ເຮົາເຂົ້າມາຫັ້ນ ແລະ ໝູ່ບ້ານຈະຢູ່ລຸ່ມນີ້ເນາະ. ນີ້ ບ້ານຈະຢູ່ລຸ່ມນີ້ ຊິໃຫ້ເຫັນຫຼັງຄາໜ້ອຍໜຶ່ງພີ່ນ້ອງ ຢູ່ນີ້ເນາະ ເຫັນຫຼັງຄາໜ້ອຍໜຶ່ງ. ເຮົາໄປຮັບຊົມນຳກັນວ່າບັນຍາກາດພາຍໃນບ້ານມັນຈະມີຫຍັງແດ່ພີ່ນ້ອງ. ເປັນໝູ່ບ້ານທີ່ລຶກລັບ ຢູ່ກົ້ນເຫວລຶກພີ່ນ້ອງ ຫຼືວ່າຢູ່ຕີນພູກໍແມ່ນເນາະ ອ້ອມແອ້ມແຕ່ພູຜາເລີຍ ແລ້ວກໍຢູ່ຕາມແຄມເຊເນາະ ຢູ່ຕາມແຄມເຊ ນຳລຳເຊເລີຍທ່ານຜູ້ຊົມເນາະ. ໄປຕິດຕາມຊົມກັນ ອັນນີ້ເປັນຄັ້ງທີສອງທີ່ເຮົາໄດ້ມາເນາະ. ອັນນີ້ເປັນເສັ້ນທາງທີ່ເຮົາລົງມາທ່ານຜູ້ຊົມເນາະ ຊິໃຫ້ເບິ່ງຄ່າວໆ ແລະ ຊິໃຫ້ເບິ່ງຫຼັງຄາບ້ານເຂົາເຈົ້າເນາະ. ເຫັນແຕ່ຫຼັງຄາບ້ານຢູ່ນີ້ແດງໆ ຢູ່ລຸ່ມພຸ້ນ. ອັນນີ້ທາງເຮົາຍັງຊິລົງຕື່ມເດ້ນີ້ ຍັງບໍ່ທັນຮອດໝູ່ບ້ານເຂົາເຈົ້າເນາະ. ເຮົາລົງມາໄດ້ເຄິ່ງໜຶ່ງພີ່ນ້ອງ ຍັງອີກເຄິ່ງໜຶ່ງເພື່ອຊິຮອດບ້ານ ກໍປະມານ 1 ກິໂລໄດ້ ເຮົາລົງມາ ຍັງອີກ 1 ກິໂລເພື່ອຊິຮອດບ້ານ ເພາະເຮົາລົງພູນີ້ປະມານ 2 ກິໂລ. ນີ້ເຫັນບໍ່ ໝູ່ບ້ານຫຼັງແດງໆ ພີ່ນ້ອງ ທ່ານຜູ້ຊົມ ມັນຢູ່ພຸ້ນ ຢູ່ລຸ່ມພຸ້ນ ຢູ່ໃຕ້ກົ້ນເຫວເດ້ທ່ານຜູ້ຊົມ. ນີ້ໝູ່ບ້ານ ອັນຝາກຕາມນີ້ ເຫັນແຕ່ນ້ຳໝອກນີ້ ພູຜາສູງເບິດທັງສອງຟາກເລີຍ. ອັນນີ້ເປັນ ບ້ານທີ່ຢູ່ໃຕ້ກົ້ນເຫວລຶກເດ້ທ່ານຜູ້ຊົມ ລຽບຕາມ ຖືວ່າເປັນໝູ່ບ້ານລຶກລັບອີກແຫ່ງໜຶ່ງກໍວ່າໄດ້ ເພາະວ່າຄົນນອກນີ້ບໍ່ຄ່ອຍໄດ້ເຂົ້າມາ. ສັງເກດເບິ່ງ ບ້ານນີ້ອ້ອມຮອບໄປດ້ວຍພູຜາ. ໄປ ເຮົາໄປຕິດຕາມຊົມນຳກັນພີ່ນ້ອງ. ເຮົາຊິລົງໄປພຸ້ນແຫຼະ ໝູ່ບ້ານພຸ້ນແຫຼະ ເຮົາຍັງຊິຂີ່ລົດລົງໄປຕໍ່ອີກ. ໄປຕິດຕາມຂັ້ນຕອນຕໍ່ໄປພີ່ນ້ອງ ວ່າໝູ່ບ້ານນີ້ມັນຈະເປັນແນວໃດພາຍໃນບ້ານເນາະ. ທ່ານຜູ້ຊົມເນາະ ຕອນນີ້ເຮົາເຂົ້າມາພາຍໃນບ້ານແລ້ວເດີ. ມາເບິ່ງເນາະ ບັນຍາກາດພາຍໃນບ້ານຈະເປັນແບບໃດພີ່ນ້ອງ ໄປຮັບຊົມພ້ອມໆກັນເລີຍ. ນີ້ ຕອນນີ້ເຮົາກຳລັງຊິຍ່າງເຂົ້າໄປໃນບ້ານ. ນີ້ຄືໝູ່ບ້ານທີ່ຢູ່ກົ້ນເຫວລຶກເນາະ ໃນຊົນນະບົດລາວໃຕ້ ຫຼືວ່າຢູ່ໃນເມືອງຕາໂອ້ຍ ລະຫວ່າງຊາຍແດນຕາໂອ້ຍກັບເມືອງສະໝວຍເນາະ ເປັນບ້ານສຸດທ້າຍເລີຍພີ່ນ້ອງເອີຍ ບ້ານນີ້ເນາະ. ມັນຈະມີກິດຈະກຳຫຼາຍໆຢ່າງຢູ່ເນາະ ເຮົາໄປເບິ່ງນຳກັນພີ່ນ້ອງ. ນີ້ຄືສະພາບເຮືອນຊານບ້ານຊ່ອງເພິ່ນ ເພາະໝູ່ບ້ານນີ້ຍັງອີກບໍ່ດົນພີ່ນ້ອງ ປະມານອີກປີໜຶ່ງແລ້ວເຂົາຈະຍ້າຍບ້ານອອກ ເນື່ອງຈາກວ່າໝູ່ບ້ານນີ້ມັນຢູ່ເລິກຫຼາຍພີ່ນ້ອງເນາະ. ທາງການເພິ່ນໄດ້ມາເຮັດວຽກເຮັດງານແລ້ວມັນສັບສົນຫຼາຍພີ່ນ້ອງ ມັນຫຍຸ້ງຍາກຫຼາຍເນາະ. ທີມງານເຮົາມາແລ້ວມາຕົ້ມໄກ່ແລ້ວເນາະ ໂຕບັກໃຫຍ່ນີ້. ເພິ່ນໄດ້ຂອງຕ້ອນມາໃຫ້ແລ້ວທ່ານຜູ້ຊົມເອີຍເນາະ ໄກ່ໂຕບັກໃຫຍ່ເລີຍ. ຕອນນີ້ເຮົາເດີນທາງມາຮອດໝູ່ບ້ານແຫ່ງໜຶ່ງໃນຊົນນະບົດລາວໃຕ້ ຖືວ່າເປັນໝູ່ບ້ານທີ່ຢູ່ໃຕ້ກົ້ນເຫວລຶກ ຫຼືວ່າເປັນໝູ່ບ້ານທີ່ຢູ່ກາງພູເຂົາ. ເຮົາໄດ້ຍິນສຽງເພິ່ນຕຳເຂົ້າທ່ານຜູ້ຊົມເນາະ ເຮົາຊິໄປຢ້ຽມຢາມເບິ່ງເນາະ ວ່າເປັນຈັ່ງໃດເນາະ. ມີຈຸດເຂົາເຈົ້າຕຳເຂົ້າ ຄົນນອກນີ້ບໍ່ຄ່ອຍໄດ້ເຂົ້າມາປານໃດ. ເປັນໝູ່ບ້ານທີ່ຢູ່ໃຕ້ກົ້ນເຫວລຶກພີ່ນ້ອງ ຫຼືວ່າໝູ່ບ້ານລຶກລັບກໍແມ່ນເນາະ. ເພາະໝູ່ບ້ານນີ້ບໍ່ມີສັນຍານໂທລະສັບ ແລ້ວກໍບໍ່ມີໄຟຟ້າພີ່ນ້ອງ ເຫັນບໍ່? ຂົາເຈົ້າໃສ່ນີ້ ໃສ່ໄດເອົາ ໃສ່ໄດໄປຈຸ່ມນ້ຳຫັ້ນ ທ່ານຜູ້ຊົມ. ມັນໄກຈາກຕົວເມືອງຫຼາຍໂລ ພີ່ນ້ອງເອີຍເນາະ. ທີມງານເຮົາມາກະມາລຸກຄຸກຄາມຄືນເສັ້ນທາງຫັ້ນແຫຼະ ມັນຢູ່ໃນໃຕ້ກົ້ນເຫວເລີຍ ທ່ານຜູ້ຊົມເອີຍເນາະ. ໂອ້ ຫຼານນ້ອຍເພິ່ນຕຳເຂົ້າແລ້ວ. ເຂົ້າບໍ່ນີ້? ບໍ່ແມ່ ບໍ່ແລ່ນ ບໍ່ແລ່ນ. ກັບຕະລຸເບີ ໃຫ້ຖ່າຍບໍ່? ໂອ້ ນອນລຸກຫຼັບຂະໜາດພຸ້ນ. ຕຳກຽມບຸນບ້ານນີ້ບໍ່ນີ້? ກຽມໃຫ້ຕະຢານະ. ເອີ ຕະຢາຈະອານເດ້. ເບິ່ງ ໝົດບ້ານເລີຍມາຕຳນີ້ ເບິ່ງກຳລັງໃຫຍ່. ເອີ ມັນມາຕຳລວມກັນເດ້ ຕ້ອງລວມ. ໂຕເວນໂຕເດ້ ເອີຍນະ ດີ. ເອີ ເພິ່ນຕຳໝົດບ້ານເລີຍ ພີ່ນ້ອງເອີຍເນາະ. ເຕັມກະພາເລີຍ. ໜ້າຈະເອົາລົງມາແຕ່ເລົ້າເຂົ້າໃໝ່ໆເດ້ນີ້ເດ້. ເບິ່ງເຂົ້ານີ້. ເປັນໝູ່ບ້ານທີ່ຍັງບໍ່ທັນມີໄຟຟ້າ ບໍ່ມີໂຮງສີ ພີ່ນ້ອງເອີຍ. ຈຳເປັນຕ້ອງໃຊ້ແຮງງານມາຕຳເນາະ ຕຳທຸກມື້ເລີຍ ຕຳເຊົ້າຕຳແລງ. ນີ້ກະກຽມບຸນບ້ານເດ້ ເພິ່ນວ່າຊິຮອດບຸນບ້ານແລ້ວເດ້ ອີກສອງສາມມື້ນີ້. ວ່າຊ່ວງນີ້ເພິ່ນຕຳເຂົ້າໄວ້ກະ ແມ່ ນີ້ຕຳຮອບໜຶ່ງແລ້ວພີ່ນ້ອງ. ຈັກໜ້ອຍເພິ່ນຊິເອົາໄປຜັດໄດ້ນີ້ເດ້. ເພິ່ນກໍເລີຍຕຳເຂົ້າໄວ້ ຕຽມຮັບແຂກເນາະ ເພາະວ່າມື້ບຸນບ້ານນີ້ ແຂກບ້ານອື່ນຈະມາຫຼາຍ. ທຸກທ່ານສັງເກດເບິ່ງເນາະ ໝູ່ບ້ານນີ້ຈະມີແຕ່ໝາກຫີນເທົ່ານັ້ນເນາະ ຢູ່ໃນບ້ານ. ເປັນໝູ່ບ້ານທີ່ວ່າຕ່າງບ້ານອື່ນເລີຍເນາະ ທີ່ທີມງານໄດ້ມາກະມາພໍ້ເຫັນເບິ່ງວ່າ ໂອ້ ແປກຂະໜາດເນາະ. ນີ້ເບິ່ງເຂົາເຈົ້າຕັ້ງເສົາກໍສະບາຍພີ່ນ້ອງ ຕັ້ງໃສ່ກ້ອນຫີນເລີຍນີ້. ບໍ່ຕ້ອງໄປຫາຫີນຫຍັງຍາກອີກ ມັນມີຫຼາຍກ້ອນເລີຍຢູ່ນີ້ ທ່ານຜູ້ຊົມເອີຍເນາະ. ເບິ່ງເອົານີ້ ເພາະມັນຈະຢູ່ໃນກົ້ນເຫວເລິກ ຫຼືວ່າຢູ່ໃນຕີນພູພີ່ນ້ອງ ຕິດກັບແຄມເຊລະມັງ ທ່ານຜູ້ຊົມເອີຍເນາະ. ມັນຈະມີແຕ່ກ້ອນຫີນນັ້ນແຫຼະ. ເຈົ້າຂອງລາວບໍ່ຢູ່ ທ່ານຜູ້ຊົມເນາະ. ທຳອິດແຫຼະ ທີມງານເຮົາຄິດວ່າບ່ອນທີ່ເຂົາເຈົ້າຢູ່ກຳ ຫຼືວ່າຢູ່ບ່ອນເກີດລູກເນາະ ທ່ານຜູ້ຊົມ. ແຕ່ຖາມຊາວບ້ານໃນນີ້ເພິ່ນວ່າ ເຈົ້າຂອງເພິ່ນບໍ່ຢູ່ແຫຼະ ເພິ່ນໄປຢູ່ພຸ້ນແຫຼະ ຢູ່ຖຽງ ແລ້ວຢູ່ນອກພຸ້ນເນາະ ກໍເລີຍປະ ຫຼາຍເດືອນແລ້ວບໍ່ໄດ້ມາ ກັບມາຢູ່ເຮືອນນີ້. ຖ້າບຸນບ້ານລາວອາດຈະກັບມາ ທ່ານຜູ້ຊົມເນາະ. ນີ້ ນີ້ເນາະ ທ່ານຜູ້ຊົມເນາະ ສຳລັບເສົານີ້ແມ່ນເສົາທີ່ເຂົາເຈົ້າເຮັດບຸນລະປືບມື້ກີ້ນີ້. ເຂົາເຈົ້າຈະຜູກງົວຜູກຄວາຍໃສ່ເສົານີ້ແຫຼະ ເປັນບຸນບ້ານໃຫຍ່ເລີຍເນາະ ຖືວ່າອັນດັບຕົ້ນໆຂອງຊົນເຜົ່າທີ່ໄດ້ເຮັດບຸນບ້ານ ແບບບຸນປືບບຸນໃຫຍ່. ຖ້າເປັນທາງລາວລຸ່ມເຂົາເຈົ້າເອີ້ນແມ່ນບຸນ ເຂົາເອີ້ນວ່າກອງບຸນເນາະ ທ່ານຜູ້ຊົມເນາະ. ຫຼັງຈາກຜູ້ທີ່ລ່ວງລັບໄປແລ້ວ ແລ້ວເຮົາຈະມາເຮັດກອງບຸນໃໝ່ຫັ້ນນະ. ແລະ ອັນນີ້ຄືກັນເນາະ ທາງຊົນເຜົ່າເຮົາ ຫຼັງຈາກຜູ້ທີ່ລ່ວງລັບໄປຫຼາຍປີແລ້ວ ປະມານ 4-5 ປີ ຫຼືວ່າ 10 ປີແລ້ວ ແລະ ເອົາມາເຮັດໃໝ່ ເອົາມາເຮັດບຸນລະປືບ ແລ້ວກໍຈະມີງົວມີຄວາຍ. ນີ້ຈຳນວນງົວຄວາຍຕາມຫຼັກນັ້ນແຫຼະພີ່ນ້ອງ ມັນຈະມີຈັກໂຕນີ້ ປະມານ 10 ປາຍໂຕແລ້ວນີ້ ເພາະວ່າເຂົາເຈົ້າເຮັດເບິດບ້ານເລີຍ ແຕ່ລະຕະກູນມາລວມເຮັດນຳກັນຢູ່ນີ້ແຫຼະ ເບິດບ້ານນີ້ແຫຼະ ຕົກຢູ່ 10 ປາຍໂຕພຸ້ນແຫຼະເນາະ. ນີ້ເປັນຮີດຂອງປະເພນີຂອງເພິ່ນເນາະ ເປັນຫຼັກໆເລີຍທາງພີ່ນ້ອງຊົນເຜົ່າຕາໂອ້ຍເຮົາປະມານນີ້ ບໍ່ວ່າຢູ່ບ້ານໃດຄືກັນ ທຸກໆບ້ານເຂົາເຈົ້າເຮັດແບບນີ້ແຫຼະ. ໄປທາງໃດ ເອົາປາບໍ່ນີ້ບໍ່? ໂອ້ ກຽມແລ້ວໄດ໋ນີ້ ຊິໃຫ້ທີມງານເຮົາໄດ້ກິນມື້ແລງນີ້ເນາະ ເພິ່ນໄປຫາປາເດ້ບັດນີ້ເດ້. ນີ້ບ່ອນທີ່ເຮືອນເຮົາພັກເຊົາເນາະ ທາງເຮືອນອ້າຍເພິ່ນເນາະ ເພິ່ນໃຫ້ທີ່ພັກເຊົາ ອຳນວຍຄວາມສະດວກໃຫ້ທີມງານເຮົາ ໃຫ້ເຂົ້າໃຫ້ນ້ຳກິນເນາະ ຖືວ່າເປັນ ນ້ຳໃຈຫຼາຍທາງເພິ່ນນີ້ກະເນາະ ຖືວ່າເປັນຄັ້ງທີສອງເດ້ ພວກເຮົາມານີ້ ຄັ້ງທີໜຶ່ງກະໄດ້ນອນເຮືອນເພິ່ນນີ້ແຫຼະທ່ານຜູ້ຊົມເນາະ. ນີ້ກຳລັງກະກຽມຊິເອົາປາເດ້ນີ້ເດ້ ເພິ່ນຊິລົງເອົາປາໃຫ້ທີມງານເຮົາກິນນີ້ ເອົາຫຼາຍໆໂລດໄດ໋ ເອົານີ້ໄດ໋ ເຮັດລາບຕອນແລງນີ້ ເຮັດລາບກິນນີ້ ຢາກກິນປາແບບທຳມະຊາດນີ້ນາ ບໍ່ຢາກກິນແຫຼະ ຊື້ໃນຕະຫຼາດຫັ້ນ ເພາະວ່າເປັນໜ່ວຍພູເດ້ ລົງມາເດ້ ເຫັນບໍ່ ທູດຢູ່ເທິງພຸ້ນແຫຼະ ທີ່ທາງເຮົາເຂົ້າມາຢູ່ເທິງພຸ້ນແຫຼະ ແລະແຄ່ເຮົາແລ່ນລົດລົງມາປະມານ 2 ກິໂລ ພີ່ນ້ອງເອີຍ ແລ່ນລົງມາໃນຕາມນີ້ແຫຼະນີ້ ກໍຊິລົງມາຮອດນີ້ ນີ້ ທາງຂຶ້ນຢູ່ບ່ອນນີ້ແຫຼະ ອອກທາງນີ້ນີ້ ທ່ານຜູ້ຊົມເນາະ ບໍ່ແມ່ນງ່າຍເດ້ ເຮົາຍ່າງລົງມາ ໂອ້ຍ ຂີ່ລົດລົງມາ ໃສ່ລິກໜຶ່ງນີ້ຍັງບໍ່ຢູ່ ພີ່ນ້ອງເອີຍ ຢຽບເບກຕາດຕາດຕາດ ລາກລໍ້ເລີຍເນາະ ມັນເປັນ ຖ້າວ່າລະດູຝົນນີ້ອາດຈະລົງມາບໍ່ໄດ້ເນາະ ເສັ້ນທາງນີ້ລຳບາກຫຼາຍພີ່ນ້ອງ. ຖ້າວ່າລະດູແລ້ງນີ້ມັນຈະສະບາຍຢູ່ທ່ານຜູ້ຊົມເອີຍເນາະ. ໂອ້ ທີມງານເຮົາຍ່າງກ່ອນທ່ານຜູ້ຊົມ. ນີ້ ທາງເຮົາມາຢ່າງນີ້ ຖ່າຍຈາກມຸມນີ້ນີ້ສວຍງາມ ງາມຫຼາຍທາງນີ້ເນາະ. ຄັກແລ້ວບ່ອນນີ້ນີ້ ເຫັນບໍ່ ໜ່ວຍພູສູງຊັນເລີຍ. ຖ້າແມ່ນເຮົາລັດອອກນີ້ເນາະ ລັດຂຶ້ນພູນັ້ນນີ້ ລົງໄປທາງນັ້ນຈະແມ່ນເມືອງກະລຶມເລີຍທ່ານຜູ້ຊົມເອີຍ ເມືອງກະລຶມເນາະ. ແຕ່ຖ້າເຮົາລັດທາງນີ້ເນາະ ລັດທາງນີ້ມັນຈະຖືກເມືອງສະໝວຍ ເພາະໝູ່ບ້ານນີ້ຈະຢູ່ໃນຊາຍແດນລາວ. ໄປທາງໃດບາດນີ້? ໝົດທາງໄປລະ ລົງທາງໃດບາດນີ້? ນີ້ເຂົ້າກຳ ເອົາເຜັດເຂົ້າຕົ້ມນີ້ຄັກເດ້ ເຂົ້າກຳ ເຂົ້າດຳໆຫັ້ນນະທ່ານຜູ້ຊົມເນາະ ດຳເດ້ເຂົ້ານີ້ເດ້. ກຳມາເຮັດບຸນບໍ່? ຕຽມເຮັດບຸນບໍ່? ໂອ້ ແມ່ເພິ່ນຕຳເຂົ້າກຳ ຕຽມບຸນບ້ານ ຕຽມເຮັດບຸນບ້ານທ່ານຜູ້ຊົມ. ປະມານອີກສາມມື້ເນາະ ຮອດບຸນບ້ານ ກຽມໄວ້ທ່ານຜູ້ຊົມ ສາມມື້ສີ່ມື້ບຸນບ້ານເພິ່ນເນາະ ເພິ່ນຕຳເຂົ້າກຳເລີຍເນາະ ເຂົ້າກຳດຳໆ. ຖ້າວ່າມີໂຮງສີຫັ້ນສະບາຍ ພັດເອົາປະມານສອບໜຶ່ງ ສອບໃຫຍ່ໆ ມາສີຫັ້ນ ກຸ້ມເລີຍບຸນບ້ານນີ້. ໂອ້ ຕຳຫຼາຍເທື່ອເດ້ນີ້ເດ້ ເພິ່ນຊິໄດ້ກຸ້ມບຸນບ້ານນີ້ ແຂກຄົນມາຫຼາຍທ່ານຜູ້ຊົມເນາະ ເພິ່ນໄດ້ຕຳໄວ້. ເຮັດຫຍັງພໍ່ໃຫຍ່ ຈັກຕອກບໍ່? ໂອ້ ສານຫຍັງ? ຊິສານຫຍັງຈັກຕອກ? ສານກະພ້າ. ໂອ້ ຈັກຕອກສານກະພ້າ. ໂອ້ ເຈົ້າເອົາໄມ້ໄຜ່ນີ້ບໍ່ສານນີ້? ໄມ້ໄຜ່ປ່າ ໄມ້ກະສະນີ້ເນາະ. ເພິ່ນເອົາໄມ້ນີ້ສານ ໜຽວເດ້ໄມ້ນີ້ເດ້ ໄດ້ໃຊ້ຫຼາຍປີຢູ່ໄມ້ນີ້. ຄັນວ່າເອົາໄມ້ເຫ້ຍສານນີ້ມັນບໍ່ຢາກທົນ ໄມ້ນີ້ທົນ ໄມ້ນີ້. ເບິ່ງຫຼັງໃດກໍຕຳແຕ່ເຂົ້າພີ່ນ້ອງ ເພິ່ນກຽມບຸນບ້ານ ບຸນບ້ານຈະມາຮອດແລ້ວ ອີກສາມມື້ ບຸນ ເຂົາເອີ້ນວ່າຕະຢາແລ້ວ ຕະຢາຈາອັນນະ ກຽມໃຫ້ໄກ່ຫຼາຍໆ ໃຫ້ເຄີຍກິນເດ້ ເປັດເຄີຍຫັ້ນ ໄກ່ຫັ້ນປະມານ 40-50 ໂຕໂລດ. ນີ້ເນາະທ່ານຜູ້ຊົມ ວິຖີຊີວິດເພິ່ນຍາມແລງໆ ຢູ່ໃນເຂດຊົນນະບົດ ຫ່າງໄກສອກຫຼີກຈາກຕົວເມືອງຫຼາຍພີ່ນ້ອງ. ປ້າ ໝູ່ບ້ານນີ້ພິລຶກເດ້ພີ່ນ້ອງເອີຍ ຕັ້ງແຕ່ທີ່ເຮົາ ທີມງານເຮົາໄດ້ໄປຫຼາຍບ່ອນເນາະ ແຕ່ບ່ອນນີ້ແມ່ນຖືວ່າເປັນບ່ອນທີ່ພິເສດທີ່ສຸດເລີຍ ເປັນໝູ່ບ້ານທີ່ວ່າຄ່ອນຂ້າງຈະລຶກກວ່າທຸກບ່ອນເລີຍພີ່ນ້ອງ ເຂົ້າມາໃນຫຼາຍເລີຍ ຫຼາຍກິໂລເລີຍ. ອ້າວ ຫຼາຍສະມາຊິກມາແລ້ວພີ່ນ້ອງ ຖືວ່າຫຼາຍແຮງມາແລ້ວບັດນີ້ ເປັນສີ່ເປັນຫ້າແລ້ວເນາະ ມາລວມຕົວກັນ ເປັນຈຸດໃຈກາງຂອງໝູ່ບ້ານເລີຍເນາະ ທີ່ບ່ອນທີ່ເຈົ້າຕຳເຂົ້ານີ້ ໜ້າຈະແມ່ນຫຼາຍໆຄອບຄົວມາຕຳຢູ່ນີ້ທ່ານຜູ້ຊົມເນາະ. ໄງຖ່າຍທຳໄມກີ້ ໄງຖ່າຍ ໃຈ ເຮົາລູກເພິ່ນນະ ຖາມຫຍັງເພິ່ນກໍບໍ່ເຂົ້າໃຈ. ໂຮງຮຽນນີ້ໜ້າຈະໄປເຂົ້າຢູ່ນອກພຸ້ນເນາະ. ແມ່ນ ຢູ່ນອກພຸ້ນແຫຼະ ເພາະວ່າຢູ່ບ້ານໃນ ມັນໄກນະ ຈາກນີ້ໄປນະ ໄກໂຮງຮຽນ. ໂອ້ ຜັດເຂົ້າ ປ.5 ເບິດເລີຍບໍ່ນີ້ ຮຽນ ປ.5 ເບິດເລີຍພວກເຈົ້ານີ້ ແມ່ນບໍ່? ໂອ້ ຜູ້ນີ້ນີ້ບໍ່ໄດ້ຮຽນນີ້ເນາະ. ຮຽນມັນໄກພີ່ນ້ອງເອີຍເນາະ. ໃຫ້ກະຈຽດຮະ ອາຈຽດ. ພີ່ນ້ອງເຫັນບໍ່ ໂຊນນີ້ເນາະ ນີ້ເບິ່ງໂຊນນີ້ອີກ ມັນຈະເປັນ ຄັນເວົ້າລວມແລ້ວແມ່ນຈະເປັນສາມຊັ້ນໝູ່ບ້ານເນາະ. ອັນນີ້ແມ່ນຊັ້ນເທິງສຸດເນາະ ຖ້າລົງລຸ່ມນີ້ເປັນຊັ້ນທີສອງ ທ່ານຜູ້ຊົມເຫັນບໍ່? ຢູ່ລຸ່ມພຸ້ນອີກ ມີອີກຊັ້ນໜຶ່ງອີກ ຊັ້ນສຸດທ້າຍຕິດແຄມເຊເລີຍ. ເປັນໝູ່ບ້ານທີ່ວ່າເຮືອນມັນຄ່ອນຂ້າງຈະຕິດໆໆກັນເລີຍພີ່ນ້ອງເອີຍເນາະ. ຈະມີເລົ້າເຂົ້າຢູ່ທາງນອກ ເພິ່ນກໍເຮັດເລົ້າເຂົ້າ. ອັນນີ້ຈະເປັນດົງທາງນີ້ ທາງເຮົາລົງມາເລີຍນີ້ ເປັນດົງເລີຍນີ້. ຖືວ່າຂຶ້ນເນີນພູໂຕນີ້ແຫຼະ ຢູ່ສູງສຸດພຸ້ນແຫຼະ ບັນທາງເຮົາເຂົ້າຫັ້ນທ່ານຜູ້ຊົມເນາະ ປະມານນີ້. ໂອ້ ແອ້ມດ້ວຍພູຜາພີ່ນ້ອງເອີຍ ທຳມະຊາດນີ້ບໍ່ເວົ້າເລີຍ. ໂຊນນີ້ອີກເນາະ ຕໍ່ເປັນ EP 2 ເພາະໝູ່ບ້ານນີ້ມັນຈະກວ້າງແດ່ພີ່ນ້ອງ. ຄັນຈະເຮັດແຕ່ EP ດຽວມັນອາດຈະຍາວເນາະ ມັນອາດຈະຍາວຫຼາຍນາທີພີ່ນ້ອງ. ສະນັ້ນທາງບ່າວແກ້ວເລີຍເຮັດເປັນສອງຄລິບເນາະ ຫຼືວ່າສອງ EP ທ່ານຜູ້ຊົມ ໃນຍາມແລງໆເນາະ. ມາເບິ່ງທາງນີ້ອີກ ເປັນ EP ທີ 2 ວ່າເປັນຈັ່ງໃດເນາະ. ທາງນີ້ເຮົາຈະລົງໄປເບິ່ງນ້ຳເຊພີ່ນ້ອງ ວ່າມັນໃສບໍ່. ອັນນີ້ເຊນີ້ຄືເຊລະມັງເດີພີ່ນ້ອງເດີ. ໄປເບິ່ງນຳກັນວ່າມີກິດຈະກຳຢູ່ຫັ້ນບໍ່ ເຂົາເຈົ້າລົງໄປຕັກນ້ຳຕັກໃນບໍ່ ຍາມແລງໆ ປະມານ 4-5 ໂມງເນາະ. ໄປເບິ່ງນຳກັນພີ່ນ້ອງ. ຄ່ອນຂ້າງຢາກຈະມືດແລ້ວເດີທ່ານຜູ້ຊົມເອີຍ. ນີ້ເຮືອນຊານບ້ານຊ່ອງເພິ່ນ ປະມານນີ້. ໂອ້ ແຊວໆ ສຽງເດັກນ້ອຍຢູ່. ໄປເບິ່ງພີ່ນ້ອງ ເຂົາເຈົ້າເຮັດຫຍັງ. ນີ້ຄືນ້ຳເຊລະມັງ ອ້ອມດ້ວຍພູຜາເດ້ພີ່ນ້ອງເອີຍ. ໝູ່ບ້ານນີ້ຄັກຫຼາຍ ປາຕິໂທ. ໂອ້ ນ້ຳໃສສະອາດພີ່ນ້ອງ ຄັກອີ່ຫຼີນ້ຳນີ້. ມື້ແລງນີ້ເຮົາຊິອາບນ້ຳນີ້ແຫຼະພີ່ນ້ອງ ເພາະວ່າມື້ນີ້ທີມງານເຮົາໄດ້ມາພັກເຊົາຢູ່ນີ້ເນາະ ມາພັກເຊົາຢູ່ທີ່ເຮືອນເພິ່ນເນາະ ອຳຢີ ຢູ່ເຮືອນເພິ່ນນີ້. ໂອ້ ເຂົາເຈົ້າເຮັດຫຍັງນີ້ພຸ້ນນີ້? ໂອ້ ເຂົາເຈົ້າເຮັດອັນນັ້ນເດີພີ່ນ້ອງເອີຍ ເຮັດຫຼີເຮັດຕອນບໍ່ ຫຼືວ່າແນວໃດ ເອົາໃສ່ໄປໃສ່ເນາະ ຍາມປາມັນລົງນະ ຕອນເຊົ້າເລີຍໄປຢາມພີ່ນ້ອງ. ຕອນແລງເຮົາຊິຊວນທາງອຳຢີເພິ່ນມາໃສ່ມອງພີ່ນ້ອງເນາະ ມາໃສ່ມອງວ່າມັນຊິໄດ້ປາບໍ່. ເພິ່ນວ່າພໍໄດ້ກິນຢູ່ປາຢູ່ນີ້ນະ ນ້ຳນີ້ ນ້ຳເຊນີ້. ໂອ້ ທຳມະຊາດພີ່ນ້ອງເອີຍ. ໂອ້ ເດັກ ເຂົ້າມາໃນບ້ານຕໍ່ພີ່ນ້ອງ. ຫຼັງຈາກໄປເບິ່ງນ້ຳເຊແລ້ວກໍມາເບິ່ງໃນບ້ານອີກພີ່ນ້ອງເນາະ. ເອົາບັນຍາກາດໃນບ້ານອີກ. ວ້າ ໝູ່ບ້ານໜາວເນາະ ຮອດອາກາດໜາວເລີຍ ຜິງໄຟແລ້ວບັດນີ້. ມັນຍັງບໍ່ເຢັນປານໃດດອກຊ່ຳນີ້. ມັນຍັງບໍ່ໜາວແດ່ກໍທຳມະດາຢູ່. ໃກ້ຊິແລ້ວແລ້ວ ເຂົາເຈົ້າຕຳເຂົ້າ. ແມ່ໃຫຍ່ເພິ່ນມາແຕ່ຕັກນ້ຳພີ່ນ້ອງເອີຍ. ຕັກນ້ຳກິນໄດ໋ນີ້ໄດ໋. ໂຕນີ້ນີ້ມັນເອົາມາຕົ້ມເບິ່ງນີ້ນີ້ ໃສ່ເຕົາການ. ເບື້ອງນັ້ນແມ່ນເອົາໄວ້ໃຊ້ລ້າງຖ້ວຍລ້າງບ່ວງພີ່ນ້ອງ ເຮັດກິນເຮັດຢາກຫັ້ນແຫຼະ ໃນກະຕຸກຫັ້ນ. ຫຼານນ້ອຍເພິ່ນລົງມາອາບນ້ຳແລ້ວທ່ານຜູ້ຊົມເອີຍເນາະ. ແລງໆ ຫຼັງຈາກຕຳເຂົ້າແລ້ວກະໄປອາບນ້ຳ. ຍາຫຸມດາ ໄປອາບນ້ຳບໍ່? ອາບນ້ຳບໍ່ລະ? ໂອ້ ຫຼານນ້ອຍເພິ່ນລົງໄປອາບນ້ຳເຊເນາະທ່ານຜູ້ຊົມ. ແນ່ ຜູ້ນີ້ແລ່ນນຳກົ້ນແລ້ວ ບໍ່ທັນໝູ່ແລ້ວບັດນີ້. ໃຊ່ແຫຼະ ບໍ່ທັນໝູ່ແລ້ວຜູ້ນີ້ນີ້. ຕັກນ້ຳແລ້ວ ຍາມແລງໆ ທ່ານຜູ້ຊົມເອີຍເນາະ. ໂອ້ ຈິກະຟ້າລົງຕັກນ້ຳເລີຍ. ຕັກເອົານ້ຳເຊ ທັງຕັກທັງອາບເນາະ. ມັນຢາກສັ່ນເດີທ່ານຜູ້ຊົມເດີ ບໍ່ໃສ່ກັນສັ່ນຕອນນີ້ເດີ ເນື່ອງຈາກມັນມືດແລ້ວ ໃສ່ກັນສັ່ນບໍ່ໄດ້ແລ້ວ ມັນຢາກສັ່ນໜ້ອຍໜຶ່ງ. ແມ່ເພິ່ນລົງໄປເອົານ້ຳກິນ ເພິ່ນລົງໄປອາບນ້ຳເລີຍ. ເຮົາຊິພັກເຮືອນເພິ່ນນີ້ແຫຼະມື້ນີ້. ເຮືອນເພິ່ນນີ້ແຫຼະ ເຮົາພັກຢູ່ນີ້ແຫຼະ. ຈື່ແລ້ວ ບໍ່? ເຮົາບໍ່ຈື່ແລ້ວເດ້. ໂອ້ ບໍ່ຈື່ແລ້ວ. ໂອ້ ພັກເຮືອນເພິ່ນນີ້ແຫຼະມື້ນີ້ພີ່ນ້ອງເອີຍເນາະ ເຮົາບໍ່ຈື່ແລ້ວ. ໄມ້ປິດດາ. ໂອ້ ໄປຕັກນ້ຳ. ວ້າ ຕັກນ້ຳເລີຍ. ໄມ້ລະບົນຢາຍກະ ເອົາຈ່າຍໄມ້ ນະໄມ້. ເອື້ອຍກໍບໍ່ມີ ໄປຕັກເອງທ່ານຜູ້ຊົມ. ກຳລັງໄປຕັກນ້ຳ ໄປອາບນ້ຳແລ້ວກໍຕັກນ້ຳກິນເນາະ ເພາະວ່າແມ່ນ້ອຍເພິ່ນນີ້ກະອອກຈາກຊ່ອຍວຽກພໍ່ວຽກແມ່ແລ້ວເດ້ນີ້ເນາະທ່ານຜູ້ຊົມ. ຕື່ນເຊົ້າໆນີ້ເພິ່ນກະໄປເອົານ້ຳອີກນີ້. ໂອ້ ຫຼັ່ງໄຫຼກັນຕັກນ້ຳ ແຕ່ລະຫຼັງຄາເຮືອນ ແຕ່ລະຄອບຄົວທ່ານຜູ້ຊົມເອີຍເນາະ. ໃຜກໍຟ້າວລົງໄປຕັກແລ້ວ ມັນຄ່ຳແລ້ວເດ້ ຢ້ານມັນບໍ່ທັນ ມັນມືດຈັກໜ້ອຍ. ນ້ອຍເພິ່ນມາແຕ່ອາບນ້ຳນຳແມ່ເພິ່ນເນາະ ເຫັນທີມງານເຮົາເລີຍຫົວໃສ່ບັດນີ້ ເຫັນທີມງານເຮົາຫົວໃສ່ເລີຍ. ນ້ຳກິນນ້ຳໃຊ້ທ່ານຜູ້ຊົມເອີຍເນາະ. ຍາມເຊົ້ານີ້ເພິ່ນກະລົງໄປເອົານ້ຳເຊມາໄວ້ກິນ ແລ້ວກໍອາບພ້ອມເນາະ ອາບແລ້ວກໍຕັກຂຶ້ນມາໄວ້ກິນ. ດຽວເຮົາໄປຕາມໄປເບິ່ງເພິ່ນ ເຮືອນເພິ່ນເນາະ. ໄປໃສ່ ໃສ່ມອງບໍ່? ໃສ່ມອງ. ໂອ້ ເຮົາຊິຕາມຫຼັງເພິ່ນໄປ ຕາມຕິດຈົນຮອດເຮືອນພຸ້ນແຫຼະ. ຕາມຕິດຈົນຮອດເຮືອນເລີຍເນາະ ວ່າເຮືອນເພິ່ນຢູ່ໃສ. ຈັກໜ້ອຍທ່ານຜູ້ຊົມອາດຊິວ່າເຫັນແຕ່ຕອນເຂົາເຈົ້າລົງ ບໍ່ເຫັນຕອນເຂົາເຈົ້າຂຶ້ນເນາະ. ນີ້ຕອນຂຶ້ນພີ່ນ້ອງ ຂຶ້ນຮອດເຮືອນເລີຍ. ຊິໄປຫຼັງໃດເນາະ ເຮືອນເພິ່ນ? ວ່າໜ້າຈະຢູ່ໄກນະ. ຢູ່ໄກນີ້ເຮົາຈະມາສົ່ງເພິ່ນຮອດນີ້. ໜ້າຈະແມ່ນເຮືອນສຸດພຸ້ນແຫຼະ ຕາມເບິ່ງ. ສອງແມ່ລູກເດ້ນີ້. ແມ່ນ ສອງແມ່ລູກ. ສອງແມ່ລູກເພິ່ນໄປຕັກນ້ຳ. ເອີຍ ມາໄດ້ ເຮັດໄກ່. ແມ່ນ ດຽວນີ້ຜູ້ໜຶ່ງອີກແຫຼະ. ກຳລັງຂຶ້ນຂັ້ນໄດນີ້ທ່ານຜູ້ຊົມເອີຍເນາະ. ນີ້ ເອົ້າ ເຈົ້າມາຕັກທາງນີ້ບໍ່ເຈົ້ານີ້? ມາຍຶດທະດາກັນໄໝກະ ທະດາມາຍຶດອະ. ໂອ້ ເພິ່ນນີ້ຕັກທາງນີ້ເນາະ. ໂອ້ ຈັກໜ້ອຍຢ້ານຂັ້ນໄດຊິຫັກກັນນະ ຂັ້ນໄດນ້ອຍໆ ອີ່ຫຼີຂັ້ນໄດຫັ້ນ. ມັນບໍ່ຫັກເນາະ ເຄີຍຂຶ້ນຕະຫຼອດເລີຍ ບໍ່ຫັກ. ໂອ້ ຕຳບໍ່ແລ້ວທ່ານຜູ້ຊົມເອີຍເນາະ ຫຼາຍຄົກເພິ່ນຕຳເນາະ ຢາກະຕຳແລ້ວໄດ້ຄົກໜຶ່ງ ນີ້ເປັນຄົກທີສອງເນາະ. ໂອ້ ເຂົ້າກຳຢ່າງດີເລີຍພີ່ນ້ອງ. ແຕ່ວ່າເພິ່ນ ເອື້ອຍເພິ່ນຕຳເປັນຊົ່ວໂມງແລ້ວຍັງບໍ່ແລ້ວຢູ່. ເພິ່ນຕຳເຂົ້າກຳ ເພິ່ນຕຳໄວ້ແລ້ວເພິ່ນມາຟັດທີດຽວ ເພິ່ນຕຳລວມໄວ້ນະ. ເຮົາຍັງບໍ່ເຫັນຕອນຟັດເນາະ ເຫັນແຕ່ຕອນລາວຕຳ. ຕອນເອື້ອຍເພິ່ນຟັດນຳ ຈົນສະເໜືອນຮອດພື້ນດິນເຮົາຢືນຢູ່. ຕຶມ ຕຶມ. ໂຕກໍຕຳເປັນບໍ່? ເປັນແດ່ບໍ່ແນ່ແຫຼະ ຫາກດຽວນີ້ບໍ່ໄດ້ຕຳດົນແລ້ວ ຈົນບໍ່ເປັນແລ້ວ. ຈັກໜ້ອຍເຂົ້າມັນຊິເຫ່ຍໃສ່ຂີ້ດິນນັ້ນ. ໂອ້ຍ ຄົກເຂົາເຈົ້າເລິກອັນນີ້ ບໍ່ເຫ່ຍງ່າຍ. ເບິ່ງແມ່ ເລິກແທ້. ບໍ່ຄືຄົກແຖວພຸ້ນເດ້ເນາະ. ຄົກແຖວພຸ້ນຕື້ນເດ້. ສັງເກດແລ້ວຄົກເດັກນ້ອຍຕຳນະ ມັນຈະເລິກໆ. ແມ່ນໆ ໆ ແຖວພຸ້ນນີ້ຈົນສວດເລີຍ. ແມ່ນ. ໄປ ເພິ່ນຊິພັດເດີຈານເດີ ບັດນີ້ເດີ. ພັດເລີຍເດີ. ນັ້ນ ພັດແລ້ວ ເຫັນບໍ່? ຖ່າຍເທື່ອອີກໃໝ່ ຖ່າຍເທື່ອອີກໃໝ່. ພັດເລີຍເດີບັດນີ້. ໄປໃສ່ນ້ຳເຊບໍ່ຫັ້ນ? ບໍ່? ໂອ້ ພັດບໍ່ເປັນ ມັນກໍລົງດິນໝົດແຫຼະ. ມັນມາທາງເຮົາບໍ່? ໂອ້ຍ ບໍ່ໄດ້ ໄດ້ຄັນຄາຍເດ້. ນີ້ແຫຼະທ່ານຜູ້ຊົມເອີຍ ວິຖີຊີວິດໃນຍາມແລ້ງໆ ຂອງເຂດຊົນນະບົດເນາະ ທາງພໍ່ແມ່ພີ່ນ້ອງເພິ່ນໄດ້ດຳລົງຊີວິດຕາມຊິນເຄີຍເນາະ ທຸກມື້ ທຸກມື້ ເພິ່ນວ່າ ຖາມວ່າເມື່ອຍບໍ່ ກໍເມື່ອຍເນາະ ແຕ່ວ່າເພິ່ນເຄີຍໃຊ້ຊີວິດແບບນີ້ແລ້ວ ອາດຈຳເປັນເນາະ ຫຼີກລ່ຽງບໍ່ໄດ້ເນາະ ເພາະວ່າທຸກມື້ເຮົາຈະຕ້ອງໄດ້ຕຳເຂົ້າ ເນື່ອງຈາກວ່າບໍ່ມີໄຟຟ້າເນາະ ບໍ່ມີໄຟຟ້າ ໝູ່ບ້ານນີ້ບໍ່ມີໂຮງສີ ຈຳເປັນໄດ້ເອົາມືຕຳເນາະ. ເປັນໝູ່ບ້ານທີ່ຄ່ອນຂ້າງຈະລຶກເນາະ ມັນຫ່າງຈາກຕົວເມືອງຫຼາຍກິໂລ ກໍເລີຍໄຟຟ້າກໍມາບໍ່ຮອດພີ່ນ້ອງ ຈຳເປັນໄດ້ໃຊ້ແຮງງານຕຳເອົາທຸກໆປີນີ້ແຫຼະ ເພິ່ນວ່າ ຕັ້ງແຕ່ຕື່ນຕາຂຶ້ນມາກໍເຫັນອາຊີບນີ້ແຫຼະກັບພໍ່ກັບແມ່ ກໍຈຳເປັນນະທ່ານຜູ້ຊົມ. ຕຳຕໍ່ພີ່ນ້ອງບັດນີ້ ຕຳແລ້ວກໍພັດ ພັດແລ້ວກໍຕຳຢູ່ໃນຫັ້ນແຫຼະ ນີ້ກໍແລ້ວ. ນີ້ກໍຊິຄ່ຳແລ້ວໄດ໋ນີ້ ຈັກໜ້ອຍບໍ່ເຫັນຮຸ່ງແລ້ວ. ຈັກໜ້ອຍບໍ່ເຫັນຮຸ່ງແລ້ວ ຈັກໜ້ອຍເອົາໄຟໂຄມເຍືອງໄດ້ບາດນີ້ໄດ໋ ຄັນຍັງບໍ່ແລ້ວນີ້ ເພາະວ່າຕຳນີ້ນະ ໄວ້ກິນມື້ອື່ນທ່ານຜູ້ຊົມເນາະ ຕຳບັດນີ້ ໄປ ເກືອໝູເລີຍພີ່ນ້ອງເອີຍເນາະ. ໝູຫຼາຍໂຕເນາະ ຫຼາຍໂຕເນາະ ໝູເຈົ້ານີ້ເນາະ 10 ໂຕ. ໂອ້ ຫຼາຍແທ້ ລູກມັນ 10 ໂຕພີ່ນ້ອງເອີຍ. ຄັນສູງ 10 ໂຕພຸ້ນ. ກິນ 10 ໂຕແລ້ວເພິ່ນວ່າ ລູກມັນ 10 ໂຕ ຫຼາຍຂະໜາດເລີຍ. ເປັນໂຕງາມໆເລີຍພີ່ນ້ອງ. ນີ້ນະ ໂຕສີແດງໆນີ້ງາມເລີຍນີ້. ໂອ້ ເປັນຕາຢາກເອົາມາລ້ຽງທ່ານຜູ້ຊົມເນາະ. ຕອນນີ້ແມ່ເພິ່ນກຳລັງເກືອໝູ ແດງໆ ແມ່ມັນໃຫຍ່ ໂຕໃຫຍ່ເນາະ. ລູກມັນຄືເປັນສີແດງໆອັນນີ້ເນາະ. ມັນເປັນຄືໝູປ່ານີ້. ລູກຊອດບໍ່ ຫຼືໃດໆ? ເປັນໝູແສກເນາະ. ແສກໝູປ່າ. ເປັນພາສາເຮົາບໍ່ເຂົ້າໃຈ. ແມ່ສອງໂຕ ລູກ 10 ໂຕ ສະແດງວ່າໂຕນີ້ຫ້າໂຕ ໂຕນັ້ນຫ້າໂຕແມ່ນບໍ່? ໂອ້ ໂຕລະຫ້າໂຕເນາະ. ໂອເຄ ຄິດວ່າໂຕດຽວ 10 ໂຕ ບໍ່ແມ່ນພີ່ນ້ອງ. ແມ່ມັນສອງໂຕ ເປັນຫ້າໂຕ ເປັນ 10 ເນາະ. ແມ່ລະຫ້າ ແມ່ລະຫ້າ ທ່ານຜູ້ຊົມເອີຍເນາະ. ໄດ້ບໍ່ໄກ່? ອັນນີ້ແມ່ມັນ. ໂອ້ ສະແດງວ່າມີແຕ່ລູກແມ່ໂຕນັ້ນຫັ້ນ 10 ໂຕ. ໂຕນີ້ຍັງບໍ່ທັນໄດ້ເກີດ ໂຕນີ້ກຳລັງເປັນແມ່ມານຢູ່ ໂຕນີ້ນະ ບໍ່ທັນໄດ້ເກີດລູກນະ. ໂຕນັ້ນເກີດແລ້ວ 10 ໂຕ ເຮົາຄິດວ່າລູກສອງໂຕນີ້ບໍ່ແມ່ນ. ໂຕໜຶ່ງກຳລັງມານຢູ່ເນາະ ສີຟ້າຢູ່ ໂຕໜຶ່ງເກີດແລ້ວ. ໂອ້ ລູກແມ່ດຽວເທົ່າ 10 ໂຕຫັ້ນ. ຫຼາຍເດ້. ແມ່ເພິ່ນວ່າ 10 ໂຕ ລູກແມ່ດຽວເລີຍ. ເພິ່ນປະເລີຍ ເພິ່ນປະເລີຍມາກອກເພິ່ນ ເຫັນເຮົາຢາກຖ່າຍ ຢາກຂັບມາກອກຢູ່. ເຂົາບໍ່ຖ່າຍ ຖ່າຍກັນນະມາດຽວ. ໂອ້ຍ ອັນດຽວແຫຼະ ຖ່າຍໜັງ ຖ່າຍອັນແຮຊະນີ້ ຖ່າຍໄງດຽວແຫຼະ ແລະໄງແມ່. ໂດຍ ແລະໄງແມ່. ນີ້ ມາຈຸ້ມທີມງານເຮົາຖ່າຍຄລິບພີ່ນ້ອງ. ບໍ່ເຄີຍເຫັນກ້ອງເດ້ ເຫັນບໍ່ນີ້ທ່ານຜູ້ຊົມ? ຄ່ຳແລ້ວເດ້ ມືດແລ້ວເດ້ນີ້ເດ້ ຈົນວ່າເຮົາໃສ່ກັນສັ່ນບໍ່ໄດ້ແລ້ວ ໂທລະສັບເຮົານີ້. ປັກໄວ້ບ່ອນເພິ່ນຊິຕຳນະ. ປັກໄວ້ຕຳມື້ອື່ນ. ແມ່ ក្លោះ ຖື ປະໂນ ນັ້ນແຫຼະ ແມ່ໂອມ ក្លោះ ປະໂນ ແຫຼະ. ໂອ້ ຜັດມື້ນີ້ຕຳໄວ້ມື້ອື່ນ ເອົາໄວ້ຕຳມື້ອື່ນນະ. ອາຈານ ຢ່າລາວມາຖ່າຍ ອາຈານ. ອາຍ ອຸນນົກລາວນະ. ນີ້ໃສ່ກະເຈາະເລີຍ. ແລ້ວບັດນີ້ເນາະ. ແລ້ວ ແລ້ວໄດ໋ບັດນີ້ໄດ໋. ບໍ່ເຕັມກະເຈາະຊ້ຳ. ໂອ້ ເຕັມເວີຍ ພໍດີສ່ຳຄົກໜຶ່ງເລີຍມື້ອື່ນ. ເຕັມກະເຈາະເລີຍ ສ່ຳຄົກໜຶ່ງເລີຍ. ໂອ້ ຍັງອີກໄດ໋ຫັ້ນເດ້ ພຸ້ນ ບັກຫຼາຍໆ ພຸ້ນ. ຍັງບໍ່ແລ້ວເດ້. ບໍ່ມີລູກສາວບໍ່ແມ່ ຜັດເອງນີ້? ເອາະ ໄກ່ໆ ກັນແມ່ແກ. ໂອ້ ແລ້ວແນ່ແລ້ວ ຢູ່ນັ້ນບໍ່ ອັນອຸມບໍ່ ແລ້ວໄງ ລູກປະງາຍບາແລກ ພວກຫອມຕາບາຊອຍ. ອາເກີຍ ລູກສາວເພິ່ນສອງຄົນໝົດ. ນີ້ຫັ້ນນີ້ ລູກສາວເພິ່ນໝົດ ບໍ່ອາບນ້ຳແລ້ວບໍ່ຢາກອັນນັ້ນນະ ຢ້ານຄັນຄາຍເພິ່ນວ່າ. ບາຊອຍ ພວກຫອມຕາ ລູກສາວເພິ່ນ ຕອບດຽວ ບໍ່ເດວ ອີ່ພໍ່ ອາບນ້ຳ ເພິ່ນບໍ່ຢາກບາຍ. ໜຶ້ງເຂົ້ານະທ່ານຜູ້ຊົມ ຖືວ່າທີມງານເຮົາໄດ້ມາພັກເຊົາຢູ່ເຮືອນແມ່ເພິ່ນເນາະ ຂໍພັກເຊົາເຮືອນແມ່ເພິ່ນ ກະຊື້ໄກ່ໃຫ້ເພິ່ນຕົ້ມໂຕໜຶ່ງ. ຫຼັງຈາກຕົ້ມໄກ່ແລ້ວເພິ່ນກະກຳລັງໜຶ້ງເຂົ້າບໍ່ແມ່? ຖາມລາວດູ. ຮວດໂດຍ. ໜຶ້ງເຂົ້າ. ແມ່ກໍພາສາ ຮວດໂດຍ ຮວດໂດຍ. ຮວດໂດຍ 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 ຮວດໂດຍ. ຮວດໂດຍ ໜຶ້ງເຂົ້າເນາະ. ຄັນບ້ານເຮົາແມ່ນຮວດໂດຍ ທາງນີ້ເພິ່ນຮວດດອຍ. ນັ້ນໆ ໄອ້ຮວດດອຍນະ. ແມ່ເພິ່ນກຳລັງໜຶ້ງເຂົ້າໃຫ້ສູ່ທີມງານເຮົານີ້ແຫຼະເນາະ ກິນ. ເພິ່ນມາເຂົ້າບັກຫຼາຍໆໜຶ່ງຢ່າງນີ້ ມາເພື່ອທີມງານເຮົາ ຢ້ານເຮົາບໍ່ອີ່ມ. ຂອບໃຈເພິ່ນຫຼາຍໆ. ດຽວທີມງານເຮົາກໍຊິໄປອາບນ້ຳອາບໃນນະທ່ານຜູ້ຊົມ ໄປອາບນ້ຳກັນ. ໄປ.